ຣີວິວແກ່ ລົດຍັງປັບແຕ່ງບໍ່ແລ້ວ ພາບລົດແບບ ຝຸ່ນເກລະໆເລີຍ. ລົດມັນຮົກ ລົດມັນຮົກ. ພາບພັງ. ຖ່າຍບໍ່ທັນ. ປີກແດງ ໄອ້ຫຼົງ. ໄປແລ້ວວ່າສາຍ. ນີ້ໜ້າເລນ ໜ້າເລນ ໜ້າເລນ. ເຈົ້ານາຍກູ. ຄືທີ່ວ່າອຸດົມສົມບູນເນາະ ວ່າໄປຕາມຊັບພະຍາກອນເນາະ ເປັນປ່າໄມ້ເນາະ ກະຫຼາຍ. ສະພາບຫົນທາງແບບ ໄປອີກສອງໂຄ້ງເນາະ ແລ້ວກະລ້ຽວຊ້າຍເນາະ ຄືແລ້ວມັນກະ ແຖວນີ້ເຂົາເຈົ້ານິຍົມເຮັດພວກປູກຜັກ. ດຽວລົງໄປອີກໜ້ອຍດຽວກໍຈະເຈີບໍ່ດິນ. ໂອ້ໂຫ. ຜັກຫາກໍເລີ່ມປູກ ຕອນນີ້ຍັງບໍ່ເກີດ. ໃກ້ຈະຮອດແລ້ວບໍ່ດິນ ລ້ຽວຊ້າຍເນາະ ກະແມ່ນບໍ່ດິນເນາະ ຂີ່ລົດໄປອີກໜ້ອຍໜຶ່ງກະແມ່ນບໍ່ດິນເນາະ ທັງຫີນທັງຊາຍເນາະ ເອົາບ່ອນດຽວກັນເລີຍ ແລ່ນລອບນີ້ແມ່ນແລ່ນຫີນເນາະ. ຖ້າຂ້າມໄປ ຝັ່ງກໍຈະເປັນປະເທດເພື່ອນບ້ານ ປະເທດໄທ. ເຫັນທີ່ມັນຈົກຂຶ້ນມາປົນກັບຊາຍ ອັນນີ້ຍັງບໍ່ໄດ້ຂັດອອກ ເປັນຫີນເປື້ອນ ຢູ່ບ້ານເພິ່ນເອີ້ນ ຄອງກະເລີ່ມເທິມ. ມາຮອດບໍ່ຫີນເນາະ ກະຖ້າເບິ່ງວ່າລົດຊິຂຶ້ນຄືບໍ່ຂຶ້ນເນາະ ວ່າຊິໃສ່ຈັກຕັກເນາະ. ເຊີນ ເຊີນບ້ານເຮົາ. ຈຳຈ່າຍບິນ ບໍ່ເຫັນບໍລິສັດເລີຍ. ໂອ້ໂຫ ທາງໜ້າແມ່ນນ້ຳຂອງ ລົງໄປ. ໂອ້ ເຈີຊາຍເຫຼືອງ. ປັບ ລົງນີ້ເນາະ. ໄປລົງບໍ່? ດຽວ ດຽວ. ໂຕນີ້ 10 ລໍ້ຄັນນີ້ເຄີຍຂີ່ແລ້ວ ຄັນເຫຼືອງນີ້ ຂຶ້ນມາແລ້ວ. ເອີ ເຈີອີຂຽວ. ໂອ້ໂຫ ຢູ່ ນີ້ລົດທີ່ວ່າຂີ່ມາຄັນນີ້ ດຽວລົງໄປລຸ່ມເລີຍ. ສ່ວນລົດຈະເປັນໂກເບເນາະ SK 200 ຫຼືວ່າໂກບິໂກເນາະ. ດຽວງານນີ້ແລ່ນງານຫີນລະນີ້. ຂອງແຮງໂຄດໆເລີຍ. ໂກລເບ 200 ໂຕນີ້ບໍ່ຮູ້ວ່າຈັກປີແລ້ວ ລຸ້ນ 8 ລຸ້ນໃຫຍ່ເລີຍ. ດຽວມາລອບໜ້າຣີວິວແລ້ວຈົບ ຄັນມາຮັດ. ແຕ່ສະພາບລົດເກົ່າແຕ່ສະພາບດີ ໂກເບ ແຕ່ວ່າຕ້ອງໄດ້ໄປເຮັດສີໃໝ່ ແລ້ວກະບູດແອວລົມ ບູມອາມຍັງໃຊ້ໄດ້ ບໍ່ໄດ້ເຄີຍດຳ ສະຫຼັກກຸ້ງກີດີ. ເຕັມ ບໍ່ໄດ້ນຳແລ້ວ. ໂກລເບ. ໄວອະ. ໄປ ຮຽນລົດເຮົາ ມາຫົກລໍ້ນ້ອຍລະ. ແທັກຕ້ອງໄດ້ປ່ຽນເນາະ ເພາະວ່າແທັກຂາດ ແທັກມັນຫັກເຄິ່ງອະ. ແຕ່ວ່າແທັກໃຫຍ່ອະ ໂກລເບ ໂກບິໂກ. ເບິ່ງວ່າຈະຕັກ ອາບນ້ຳເລີຍ ໂກລເບຫຼິ້ນນ້ຳຂອງ. ຕອນນັ້ນຂຶ້ນມາ ລົງມາ. ຂອງນີ້ໂຄດໃສເລີຍ. ລືມຕັກ. ສອງຕັກ. ສາມຕັກ. ໂອ້ໂຫ ແຂນກະບະເລີຍ. ສີ່ຕັກ. ແບກຄັກແທ້. ອໍ ຄືແບກແທ້. ຫົກຕັກ. ຂໍອະນຸຍາດໄປຂຶ້ນລົດກ່ອນ. ອໍ ສະທ້ອນແສງ. ໂອ້ໂຫ ອໍ ເຈົ້າມາຫຼິ້ນນ້ຳ ມາຫຼິ້ນນ້ຳ. ຫໍ້ໃຫຍ່ ແຕ່ບໍ່ຮູ້ວ່າຍີ່ຫໍ້ຫຍັງ ເສຍດາຍ. ປິດບໍ່ໄດ້ນີ້ບໍ່ນີ້? ບໍ່ມີມື. ເອົ້າ ເຂົາບໍ່ໄດ້ແຈ້ງການວ່າຊັ້ນ. ເຂົາໂທຫາເມືອງ ບອກວ່າເຂົາເຈົ້າມາແຈ້ງການ ເອົາໄປຊິແຈ້ງການມາຈັ່ງເຊົາ. ບໍ່ ແລ້ວມາຈ່າຍເງິນ 200,000 ຫວາ? ມາຫຼິ້ນແຄມຂອງຍາມມື້ແລງພີ່ນ້ອງ. ຂາໂຫດ ຊາເລັງຂາໂຫດ. ຮັລໂຫຼ. ຂາໂຈະ ຂາໂຈະ. ເຮົາໄປລຸ້ນເບິ່ງວ່າຄວາຍໂຕທີສອງມັນຈະຂຶ້ນບໍ່. ຄວາຍໂຕຂ້າງໜ້ານີ້ນະ ໝ່ອງໂຄ້ງນີ້ມັນຈະມີຄວາຍ. ດຽວໄປເຈີກັນຕອນອອກດິນອີກເທື່ອໜຶ່ງເນາະ. ບັງວະ. ງານນີ້ງານຫີນລ້ວນໆ ງານນີ້. ດຽວໆໆ ກໍຂໍຈົບຄລິບພຽງເທົ່ານີ້ເນາະ.